ແຂ່ງ Pepsi Singing Contest ຊີຊັນ 7. ແລະ ເປັນຫຍັງໄດ້ເຂົ້າໄປໃນຮອບ 12 ຄົນອີກ. ໄດ້ແກ່ໝາຍເລກ E20 ນາງໜູນ້ອຍ ຂໍສຽງໃຫ້ດ້ວຍ. ສະບາຍດີທຸກຄົນ, ຕອນນີ້ໜູນຸ້ຍຫາກະແຕ່ງໜ້າເຮັດຜົມແລ້ວເນາະ. ມື້ນີ້ຈະມີຂ່າວດີຈະມາບອກເນາະ, ກໍຄືໜູນຸ້ຍຈະໄປປະກວດຮ້ອງເພງ ແຕ່ ຄືໄປປະກວດຮ້ອງເພງຢູ່ທີ່ຮ້ານອາຫານ ສວນອາຫານບ້ານນອກເນາະ ຢູ່ແຖວດອນໂນນ. ເປັນງານປະກວດເພງລູກທຸ່ງ. ຄືໜູນຸ້ຍໄປປະກວດມາແລ້ວສອງຮອບ. ວຽງຈັນບ້ານເຮົາສວຍງາມສະຫງ່າ ໜຶ່ງໃນອານາດິນແດນລ້ານຊ້າງ. ຄືເຂົ້າສອງຮອບ ດຽວຈະມາເລົ່າໃຫ້ຟັງເນາະ. ຄືຮອບທີໜຶ່ງໄປເນາະ ແຕ່ງໂຕແຕ່ງໜ້າອີ່ຫຍັງບັກດີໆແຫຼະ ເປັນໝາຍເລກຜູ້ທີ 20 ແລ້ວບາດນີ້ມື້ນັ້ນບໍ່ໄດ້ປະກວດ ເພາະວ່າຮອດຄົນທີ 15 ປຸບ ແລ້ວພໍດີວ່າໄຟດັບ ຝົນຕົກບັກແຮງໆ ກໍເລີຍວ່າບໍ່ໄດ້ປະກວດເນາະ ແລ້ວກໍເລີຍວ່າເສຍເວລາ. ມາມື້ທີສອງໄປປະກວດອີກ ບໍ່ໄດ້ປະກວດອີກ ເພາະວ່າຫຍັງ? ເພາະວ່າມື້ນັ້ນຝົນກໍຕົກ ແລ້ວກະແບບຄົນປະກວດກະບໍ່ມາ ແລ້ວກະເຄື່ອງສຽງມັນບໍ່ໄດ້ແດ່ ກໍແບບຕອນນັ້ນກໍຮູ້ສຶກຖອນໃຈແລ້ວແຫຼະ ຖອນໃຈແລ້ວແຫຼະວ່າ ວ່າຊິບໍ່ໄປແລ້ວ ເພາະວ່າເສຍເວລາ. ໄປມື້ທີສາມກໍໄດ້ປະກວດ ຜ່ານເຂົ້າຮອບໄປ. ບາດນີ້ມາປະກວດຮອບທີສອງ ກໍຄືມີການແບັດເທິລກັນ ມີປະມານ 20 ປາຍຄູ່ ແຕ່ວ່າໜູນຸ້ຍບໍ່ຮູ້ເປັນຫຍັງວ່າ ຕົວເອງມີເຫດການແບບນີ້ຕະຫຼອດ ກໍຄືຄູ່ຂອງໜູນຸ້ຍສະຫຼະສິດ ຄືລາວບໍ່ສະບາຍ ຫຼືວ່າເປັນອີ່ຫຍັງ ຊຳຕິງນີ້ແຫຼະ ແຕ່ວ່າລາວບໍ່ມາເນາະ ກໍເລີຍວ່າໄດ້ຜ່ານເຂົ້າຮອບແບບອັດຕະໂນມັດ. ບໍ່ຮູ້ເປັນຫຍັງ ຫຼືວ່າເປັນນຳໂຊກຊະຕາ ຫຼືວ່າອີ່ຫຍັງກໍບໍ່ຮູ້ ແບບທີ່ຜ່ານເຂົ້າຮອບອັດຕະໂນມັດ ອັດຕະໂນມັດ ມັນຍັງບໍ່ສົມສັກສີເປົ່າວະ ອີ່ຫຍັງປະມານນີ້ແຫຼະ. ແລ້ວທີ່ບໍ່ສົມສັກສີໄປກວ່ານັ້ນກໍຄືຕອນແຂ່ງ Pepsi Singing Contest ຊີຊັນ 7 ໜູນຸ້ຍຜ່ານເຂົ້າໄປໃນຮອບອອດິຊັນແລ້ວ ແຕ່ໜູນຸ້ຍບໍ່ໄດ້ຜ່ານເຂົ້າຮອບ ເພາະວ່າຜົນໂຫວດບໍ່ຮອດ ກໍເລີຍວ່າຕົກຮອບໄປ. ແລະ ເປັນຫຍັງໄດ້ເຂົ້າໄປໃນຮອບ 12 ຄົນອີກ ຄືມີຄົນສະຫຼະສິດເວີຍ ແລ້ວແບບ ຄືແບບມັນເຂົ້າຮອບໄປແບບຈັ່ງໃດບຸແຫຼະ ກໍບໍ່ຮູ້ຄືກັນ ຄືແບບເປັນຄົນແບບເສດເຫຼືອ ແລ້ວກໍບໍ່ຮູ້ຄືກັນ. ໃນຮອບນີ້ໜູນຸ້ຍກໍເລີຍວ່າ ໂຊກຊະຕາຊີວິດມັນເປັນແບບນີ້ ກະບໍ່ເຂົ້າໃຈຄືກັນ. ແລະ ສິ່ງສຳຄັນກວ່າການເອົາແພ້ເອົາຊະນະກໍຄື ສິ່ງທີ່ໜູນຸ້ຍໄດ້ມາມັນຄຸ້ມຄ່າຫຼາຍຂະໜາດເລີຍ. ໄດ້ເທັກນິກ, ໄດ້ປະສົບການ, ໄດ້ຈາກຄຳສອນຂອງໂຄຊທີ່ຫາບໍ່ໄດ້ຢູ່ໃສແລ້ວ. ຕ້ອງຂໍຂອບໃຈຜູ້ໃຫຍ່ໃຈດີ ແລະກະທາງເປັບຊີ ຫຼືວ່າທຸກໆການປະກວດທີ່ຈັດງານດີໆແບບນີ້ຂຶ້ນມາ ເຮັດໃຫ້ພວກເຮົາໄດ້ສະແດງຄວາມສາມາດ. ຄິດໄປຄິດມາກໍຍັງຄິດຮອດເພື່ອນໆ ແລະກະເອື້ອຍອ້າຍ ໂຄຊທີ່ຄອຍແຊປະສົບການ, ຄອຍບອກຄອຍສອນ. ເຖິງວ່າໜູນຸ້ຍຈະບໍ່ໄດ້ເດີວິນເນີ ແຕ່ກໍບໍ່ໄດ້ເຮັດໃຫ້ໜູນຸ້ຍຢຸດການປະກວດພຽງສ່ຳນີ້. ມື້ນີ້ເນາະ ໄປຮອບນັອກເອົາ ມັນມີ 33 ຄົນ ເອົາພຽງ 12 ຄົນ. ຊ່ວຍເປັນກຳລັງໃຈໃຫ້ໜູນຸ້ຍແດ່ເດີ. ດຽວຈະເກັບພາບບັນຍາກາດ ແລ້ວກະຮູບມາຝາກທຸກຄົນ. ໂອເຄ ໄປເບິ່ງກັນເລີຍ. ດຽວໃຫ້ເບິ່ງຊຸດກ່ອນມື້ນີ້. ເຮົາແຄ່ຄົນຄຸຍ ເຮັດທຸກຢ່າງກໍຄືແຟນ ເຮັດຕາສົດຕາຫວານ ຫຼອກຫຼໍ່ໃຫ້ນ້ອງຕາຍໃຈ ສ້າງມາເປັນຜູ້ຊາຍຕາສັ່ງແທ້ນໍ ຖ້າອ້າຍບໍ່ມີໃຈກໍຢ່າເຮັດໃຫ້ນ້ອງຄິດນຳເນາະ ເອົາໜ້າຫຼໍ່ໆອ້າງໃຫ້ຄິດຕໍ່. ຕອນນີ້ມາຮອດແລ້ວ ຢາກປ່ຽນຊົງຜົມນະ ເພາະວ່າຊົງຜົມມັນມາກເວີ. ນາງມີຄວາມຕັ້ງໃຈຟັງເພງຂອງນາງແບບອີ່ຫຼີອໍຫຼໍ. ຈະບອກວ່າສອງຄົນສາວເສື້ອຂາວ ແລະກະເສື້ອເຫຼືອງນີ້ຮ້ອງເພງມ່ວນໂຄດໆທຸກຄົນ. ຊື່ວ່ານາງໜູນຸ້ຍ ສີສະຫວັນ ຜູ້ເຂົ້າປະກວດໝາຍເລກ E20 ເນາະ. ມື້ນີ້ມາໃນຜົນງານເພງ ແຟນບໍ່ຊັດເຈນ ຂອງຟ້າທະວີພອນ. ເປັນຈັ່ງໃດ ຂໍເຊີນຮັບຊົມຮັບຟັງໄດ້. ເຮົາຄົບກັນມາ ເປັນເວລາຫຼາຍປີ ມີສິ່ງດີໆຕໍ່ກັນ ແຟນບໍ່ຊັດເຈນ ເປັນຜູ້ໃດ ຜູ້ໃດກໍເຈັບ ຄຳວ່າແຟນເກັບ ບໍ່ມີໃຜເດ້ຊິຮັບເປັນ. ຮອບຊິງຊະນະເລີດ ໄດ້ແກ່ໝາຍເລກໃດ? ເຊຍໝາຍເລກໃດ? ໄດ້ແກ່ໝາຍເລກ B14 ທ້າວຈຸນ ຂໍສະແດງຄວາມຍິນດີດ້ວຍ. ໄດ້ແກ່ໝາຍເລກໃດ? ໄດ້ແກ່ໝາຍເລກ C23 ນ້ອງຈິນດາວັນ ຂໍສະແດງຄວາມຍິນດີດ້ວຍ. ສົມສັກສີອີ່ຫຼີ ເຈົ້າມາດີຂະໜາດ ສຸດຍອດຜູ້ນີ້ເນາະ ຕັ້ງແຕ່ຮອບອອດິຊັນນີ້ມາດີມາຕະຫຼອດເລີຍ. ຮອບແລ້ວຄະນະກຳມະການວ່າ ພະຍາຍາມຈັບຈຸດຜິດ ຫາບໍ່ເຫັນ ເພິ່ນວ່າ. ເລີດຂອງຄ່ຳຄືນນີ້ໄດ້ແກ່ ໄດ້ແກ່ ໄດ້ແກ່ໝາຍເລກ E20 ນາງໜູນ້ອຍ ຂໍສະແດງຄວາມຍິນດີດ້ວຍ ແລະ ຂໍເຊີນຂຶ້ນເວທີ.